ເບິ່ງເນາະ. ຍາມໜຶ່ງລົກຫຍັງເນາະພວກຫຼານ? ທີ່ສາວຄູເລົ່າກ່ອນມາເມື່ອກີ້ເນາະ, ຍາມໜຶ່ງແມ່ນລົກເສັ້ນສາຍແມ່ນບໍ່? ພະຍອງ ພະຍອງຫຍັງເນາະ? ພະຍອງແຜ່ນເວຫາ ປ້ອມປີກລົງຈັກປາ ແຊວຕຸ້ມຕົ້ນນາກເນາະ. ອັນນີ້ນີ້ພວກຫຼານສັງເກດເບິ່ງໃນຕົວໜັງສືທີ່ວ່າເປັນສີແດງເນາະ ແມ່ນສາວຄູເອົາມາຈາກກາບກອນໃນບົດທີ 48 ເນາະ. ກ່ອນເຮົາຊິຕື່ມມາໄດ້ ເຮົາຕ້ອງໄປອ່ານໃນບົດກາບກອນຫັ້ນກ່ອນເນາະ. ແລ້ວສ່ວນທີ່ເຫຼືອບັດນີ້ເນາະ ສາວຄູໃຫ້ພວກຫຼານເອົາໄປຕື່ມ. ກ່ອນຊິຕື່ມມາໄດ້ ພວກຫຼານຕ້ອງໄປອ່ານໃນບົດຮຽນບົດທີ 48 ກ່ອນ ແລ້ວສັງເກດເບິ່ງບ່ອນທີ່ວ່າເຮົາຊິຕື່ມໃສ່ ມັນມີຄຳຫຍັງແດ່ເນາະພວກຫຼານ. ບັດນີ້ເຮົາຈະມາເຂົ້າໃນຂໍ້ທີ 2 ໃນບົດຝຶກຫັດເນາະ. ບົດຝຶກຫັດຂໍ້ທີ 1 ຈົ່ງເອົາຄຳເຊື່ອມທີ່ກຳນົດໃຫ້ແປງເປັນປະໂຫຍກໃສ່ປຶ້ມຂຽນຂອງຕົນ. ຄຳເຊື່ອມໃນນີ້ມີ ຕາມ, ເຊິ່ງ, ໃນ, ຍ້ອນ. ມາເບິ່ງຕົວຢ່າງ. ຕົວຢ່າງ ຕາມ ງົວແມ່ລູກອ່ອນກິນຫຍ້າຢູ່ຕາມແຄມປ່າ. ເຊິ່ງວ່າຕາມນີ້ແມ່ນເປັນຄຳເຊື່ອມທີ່ເຊື່ອມລະຫວ່າງງົວແມ່ລູກອ່ອນກິນຫຍ້າຢູ່ແຄມປ່າເນາະພວກຫຼານ. ແລ້ວບັດນີ້ ຍັງອີກສາມຂໍ້ທີ່ເຫຼືອຄື ເຊິ່ງ, ໃນ, ຍ້ອນ ນີ້ແມ່ນໃຫ້ພວກຫຼານເອົາໄປແຕ່ງເບິ່ງ ແລ້ວສັງເກດເບິ່ງຕົວຢ່າງໄປນຳ ແລ້ວໃຫ້ແຕ່ງຕາມແບບຕົວຢ່າງທີ່ສາວຄູບອກໃຫ້ນັ້ນເນາະ. ແລ້ວບັດນີ້ເຮົາຈະມາເຂົ້າໃນຂໍ້ທີ 2 ບັດນີ້ ຂໍ້ທີ 2 ຈົ່ງຊອກຫາຄູ່ຄຳ ຄູ່ສຳພັດທີ່ກຳນົດໃຫ້ ແລ້ວຂຽນໃສ່ປຶ້ມຂອງຕົນ. ຄຳສຳພັດໃນນີ້ມີ ຕີນຜາ, ເງົາໜາ, ນ້ຳປັ່ນ, ເວຫາ, ບໍ່ມີຂາດເນາະ. ແລ້ວມາເບິ່ງຕົວຢ່າງ ຕີນຜາສຳພັດກັບລົງມາເນາະ. ຄືໃນຕົວຢ່າງຕົວທີໜຶ່ງນີ້ແມ່ນຄຳສຳພັດທີ່ວ່າສະຫຼະ